ຄົນລາວນີ້ດີຢູ່ບໍ່? ໃຈດີຢູ່ບໍ່ຄົນລາວ? ໃຈດີຢູ່. ສົມມຸດວ່າເຮົາບໍ່ມີເງິນບໍ່ມີຫຍັງ ເຮົາໄປຂໍເຂົາ ເຂົາກໍໃຫ້ກິນ. ຢູ່ກຳປູເຈຍພຸ້ນຂໍກັນໄດ້ບໍ່? ບໍ່ໄດ້ ບໍ່ໃຫ້ເລີຍ. ວ່າເພິ່ນກໍມາແມ່ນຫຍັງເນາະ ບໍ່ມີໃຜເດ້. ສາວຂະເໝນຈຳໃຈຕ້ອງຢູ່ທີ່ປະເທດລາວນະຄັບ ເພາະວ່າກັບປະເທດຕົວເອງບໍ່ໄດ້ນະພີ່ນ້ອງນະ. ໂອ້ໂຫ ບ່າວຕາເວັນໄດ້ໄປເດີນເຈີຄລິບໆໜຶ່ງນະຄັບ ກໍຄືມີຍິງສາວຄົນໜຶ່ງນະຄັບ ທີ່ເພິ່ນໄດ້ໄປອາໄສຢູ່ທີ່ປະເທດລາວ ກໍຖືວ່ານານນະຄັບ 10 ປີ 20 ປີກໍວ່າໄດ້ນະພີ່ນ້ອງຄັບນະ. ແຕ່ກ່ອນອື່ນນະຄັບ ຕ້ອງຂໍອະນຸຍາດນະຄັບ ເຈົ້າຂອງຄລິບເພິ່ນນະຄັບ ກໍຄືບ່າວຕຽງ Channel ນະພີ່ນ້ອງເນາະ. ບ່າວຕາເວັນຂໍອະນຸຍາດເອົາຄລິບເພິ່ນມາເຜີຍແຜ່ໃຫ້ທຸກຄົນໄດ້ເບິ່ງນະຄັບວ່າ ຄົນລາວເຮົາ ແລ້ວກັບຄົນໄທເຮົານີ້ມີນ້ຳຈິດນ້ຳໃຈເປັນແບບໃດ ຊ່ອຍເຫຼືອເພື່ອນມະນຸດນຳກັນນະ. ໄດ້ມີຍິງສາວຄົນໜຶ່ງເນາະ ກໍຄືເປັນສາວຊາວຂະເໝນນະຄັບພີ່ນ້ອງຄັບ ເພິ່ນກະໄດ້ໄປຢູ່ປະເທດລາວ ກະຈົນ ໂອ້ໂຫ ຖືວ່າມີລູກສອງຄົນນະຄັບ ຈົນໃຫຍ່ແລ້ວນະຄັບນະ. ດຽວຊິໃຫ້ທຸກຄົນເຂົ້າໄປເບິ່ງຄລິບນຳກັນນະຄັບ. ຄົນກຳປູເຈຍໃຊ່ບໍ່? ແມ່ນ. ເປັນແນວໃດ ມາແນວໃດຄືໄດ້ມາຢູ່ພີ້? ກໍມາຢູ່ກັບຜົວ ຜົວພາມາ ກໍມາຢູ່ກັບຜົວ. ເຈົ້າມານີ້ພໍ່ແມ່ຮູ້ຢູ່ບໍ່? ບໍ່ຮູ້. ໂອ້ ຄວາມໝາຍພໍ່ແມ່ໜູແບບວ່າເລີກກັນຕອນນ້ອຍໆພຸ້ນ ໜູຢູ່ກັບຍ່າ. ເພິ່ນບໍ່ເປັນຫ່ວງບໍ່ນີ້? ບໍ່ຮູ້. ຕິດຕໍ່ບໍ່ໄດ້ເລີຍຕອນນີ້ນະ. ແຕ່ສະໄໝຕະກີ້ມີແຕ່ເບີໂທນະ ໂທ. ແຕ່ວ່າຢູ່ບ້ານເຮົາເຂົາຂ້າກັນເດ້ ເຮົາໄປ ຕິດຕໍ່ໄດ້ຢູ່ບໍ່ທາງບ້ານ? ບໍ່ໄດ້. ບໍ່ໄດ້. ໄດ້ຈຶ່ງຮູ້ວ່າເຂົາປິດດ່ານ. ຄືເຂົາເຈົ້າເວົ້າກັນເດ້ ໃນໂທລະສັບນັ້ນເດ້. ເວົ້າກັນໃນໂທລະສັບຊື່ໆ. ມາຢູ່ເມືອງລາວນີ້ກັບເມືອງກຳປູເຈຍເປັນຕ່າງກັນບໍ່? ກໍຕ່າງກັນຢ່າງໜຶ່ງ ຢູ່ນີ້ຫາເງິນໄດ້ ແຕ່ຢູ່ບ້ານເຮົາຫາເງິນ ຢູ່ນີ້ເຮົາອາໄສວ່າເຂົາຮູ້ຈັກເຮົາ ເຂົາກໍໃຫ້ເຂົ້າໃຫ້ນ້ຳກິນ. ບໍ່ຢູ່ບົນ ບໍ່ມີໃຜຊ່ວຍເຫຼືອກັນເລີຍ. ບໍ່? ແມ່ນ. ຢູ່ພຸ້ນນະບໍ່ມີໃຜຊ່ວຍໃຜເລີຍ. ແມ່ນ. ບໍ່ຄືຄົນລາວບໍ່? ແມ່ນ. ໂອ້ ຄົນລາວນີ້ດີຢູ່ບໍ່? ໃຈດີຢູ່ບໍ່ຄົນລາວ? ໃຈດີຢູ່. ສົມມຸດວ່າເຮົາບໍ່ມີເງິນບໍ່ມີຫຍັງ ເຮົາໄປຂໍເຂົາ ເຂົາກໍໃຫ້ກິນ. ຢູ່ກຳປູເຈຍພຸ້ນຂໍກັນໄດ້ບໍ່? ບໍ່ໄດ້ ບໍ່ໃຫ້ເລີຍ. ວ່າເພິ່ນກໍມາແມ່ນຫຍັງເນາະ ບໍ່ມີໃຜເດ້. ມີໃຜແບບວ່າ ພີ່ນ້ອງເພິ່ນກໍບໍ່ຄ່ອຍມີເດ້. ແລ້ວອີ່ຕົນບັດນີ້ບໍ່? ນີ້ນະທຸກຄົນເນາະ ຄົນເຮົາເລືອກເກີດບໍ່ໄດ້ນະຄັບ ແຕ່ສາມາດເລືອກທີ່ຢູ່ໄດ້ນະພີ່ນ້ອງຄັບນະ. ເລື່ອງລາວຂອງຜູ້ຍິງຄົນນີ້ເນາະ ກໍຄືເປັນຄົນຂະເໝນນະຄັບນະ ເພິ່ນໄດ້ມາທຳງານຢູ່ທີ່ປະເທດໄທ ກໍຖືວ່ານານນະຄັບນະ ຕັ້ງແຕ່ຍັງນ້ອຍໆນະຄັບ ເພິ່ນຍັງຈຳອາຍຸຕົວເອງບໍ່ໄດ້ນະຄັບ ບໍ່ຮູ້ວ່າຈຳພໍ່ຈຳແມ່ໄດ້ຫຼືບໍ່ນະຄັບ ພໍ່ແມ່ຍັງບໍ່ຮູ້ອີກວ່າມາຢູ່ທີ່ປະເທດລາວນະຄັບນະ. ກໍຄືນີ້ ເລື່ອງລາວຂອງເພິ່ນນີ້ ເປັນຫຍັງເພິ່ນຈຶ່ງໄດ້ມາຢູ່ທີ່ປະເທດລາວເນາະ ກໍຄືເພິ່ນມາທຳງານຢູ່ທີ່ປະເທດໄທ ກໍຄືທຳງານຢູ່ທີ່ຈັງຫວັດສຸພັນບູລີນະຄັບນະ ຢູ່ທີ່ສຸພັນນະຄັບ ກໍຄືເຮັດງານຕັດອ້ອຍ ຕັດອ້ອຍໃຫ້ເຈົ້ານາຍເຂົາຈັ່ງຊີ້ນະຄັບນະ. ແລ້ວເພິ່ນກໍໄດ້ຕິດໜີ້ນະຄັບນະ ໄດ້ຕິດໜີ້ກໍຄືຕິດເງິນຂອງແຟນເພິ່ນນະ ກໍຄືເປັນຈຳນວນເງິນກໍປະມານ 7000 ນະຄັບ. ເງິນທີ່ເພິ່ນໄດ້ຕິດໜີ້ກໍຄືເປັນເງິນທີ່ສ່ວນທີ່ວ່າຕອນທີ່ເພິ່ນຂຶ້ນມາກຳປູເຈຍນະຄັບ ເພິ່ນເຖົ້າແກ່ຄົນໄທນະຄັບ ທີ່ໃຫ້ເພິ່ນຂຶ້ນມາເຮັດງານນຳນະ ເພິ່ນກໍໄດ້ມີການໂອນເງິນ ຫຼືວ່າໃຫ້ຄ່າລົດໄປກ່ອນນະຄັບ ເປັນຈຳນວນເງິນປະມານ 7000 ບາດນະຄັບ. ແລ້ວເພິ່ນກໍໄດ້ເຂົ້າມາເຮັດງານນະ ແລ້ວກໍໄດ້ຢືມເງິນຂອງແຟນເພິ່ນນີ້ຄັບ ໄດ້ໃຫ້ເຖົ້າແກ່ໄປນະຄັບ. ເພິ່ນເປັນໜີ້ 7000 ກໍເລີຍຈຳເປັນຕ້ອງນຳໄປໃຊ້ຊີວິດຢູ່ທີ່ ສປປ ລາວນຳກັນນະຄັບນະ. ອັນນີ້ນະຄັບ ເລື່ອງແລກນະ ທີ່ຊິເວົ້າເຖິງເລີຍກໍຄືເລື່ອງຂອງຄວາມມີນ້ຳໃຈນະຄັບ. ອັນນີ້ເປັນການຢືນຢັນເອງຈາກສາວຄົນຂະເໝນເນາະຄັບ. ການມີນ້ຳໃຈໜຶ່ງເລີຍກໍຄືຊິເວົ້າຕົວຢ່າງຄືຄົນໄທນະພີ່ນ້ອງນະ ກໍນ້ອງເພິ່ນໄດ້ເຂົ້າມາເຮັດງານນີ້ກັບບໍ່ມີເງິນຄ່າລົດມານະຄັບ ຄົນໄທເຂົາກໍໂອນເງິນໃຫ້ ເປັນຈຳນວນເງິນ 7000 ບາດຄັບນະ. ອັນນີ້ຖືວ່າເປັນຈຳນວນເງິນທີ່ຄ່ອນຂ້າງຫຼາຍຢູ່ນະຄັບນະ ຖ້າເປັນປຽບທຽບສະໄໝແຕ່ກ່ອນ ທຸກມື້ນີ້ກໍຖືວ່າຍັງຫຼາຍຢູ່ນະພີ່ນ້ອງນະ ຈຳນວນເງິນ 7000 ນະຄັບ. ກໍຖືວ່າຄົນໄທນະຄັບ ເປັນຄົນທີ່ມີນ້ຳໃຈນະພີ່ນ້ອງຄັບ ຖືວ່າຊ່ວຍເຫຼືອ ເພື່ອນມະນຸດນຳກັນ ອັນນີ້ນະຄັບນະ. ແລ້ວກະອັນທີສອງອີກກໍຄືຕ້ອງຂໍຂອບຄຸນຄັບ ທີ່ອ້າຍເພິ່ນນະ ຄົນລາວເນາະ ແຕ່ກ່ອນເພິ່ນກະຍັງບໍ່ທັນໄດ້ຄົບຫາກັນດອກ ແຕ່ວ່າມີການຢືມເງິນກັນ ເພິ່ນກໍໄດ້ມີການຄົບຫາເຊິ່ງກັນແລະກັນ ແລ້ວກະພາຄົນນີ້ໄດ້ໄປຢູ່ປະເທດລາວນຳກັນເນາະ ກໍຄືໄປນຳໄປໃຊ້ໜີ້ນະຄັບພີ່ນ້ອງຄັບ. ສຸດທ້າຍກໍຢູ່ເລີຍ ຢູ່ເປັນຜົວເປັນເມຍກັນນະຄັບ ຢູ່ເປັນຜົວເປັນເມຍກັນກໍ ໂອ້ ຖືວ່າຕອນນີ້ກໍມີລູກກໍ 2 ຂວບແລ້ວເນາະພີ່ນ້ອງເນາະ. ໂອ້ໂຫ ນະ ອັນນີ້ນະຄັບ ປະເທດລາວນະຄັບ ເປັນປະເທດທີ່ຄ່ອນຂ້າງໃຈດີນະພີ່ນ້ອງນະ ໄດ້ເຂົ້າໄປໃຊ້ຊີວິດຢູ່ ແຕ່ວ່າຕອນນີ້ນ້ອງເພິ່ນໜ້າຈະເວົ້າພາສາລາວນະ ຮູ້ສຶກເວົ້າພາສາລາວໄດ້ຄ່ອນຂ້າງຊັດເລີຍນະພີ່ນ້ອງນະ ຄ່ອນຂ້າງດີເລີຍນະຄັບນະ. ອາດຊິລືມພາສາຕົວເອງໄປແລ້ວກໍວ່າໄດ້ນະ ແຕ່ວ່າກໍນ້ອງເພິ່ນກໍບໍ່ໄດ້ກັບບ້ານມາກໍຖືວ່າຫຼາຍປີແລ້ວເນາະ. ນ້ອງເພິ່ນຢູ່ເຮືອນ ຢູ່ເມືອງຫຍັງນະ ເມືອງໄອ້ຫຍັງ ບ່າວຕາວັນກໍເອີ້ນບໍ່ຖືກຄືກັນນະ ໄດ້ຍິນເພິ່ນເວົ້າຢູ່ນະຄັບນະ. ຄລິບນີ້ນະຮະ ໂລກຈະໄດ້ຮູ້ໄວ້ນະຄັບວ່າ ກຳປູເຈຍນະຄັບ ກຳປູເຈຍນະຄັບ ຍັງບໍ່ຊ່ອຍເຫຼືອເຊິ່ງກັນແລະກັນນະຄັບນະ ປະເທດດຽວກັນແທ້ໆ ຍັງບໍ່ຊ່ອຍເຫຼືອເຊິ່ງກັນແລະກັນນະ. ກໍຊິມີປະເທດລາວ ແລ້ວກໍປະເທດໄທນະຄັບ ທີ່ຄ່ອນຂ້າງຊ່ອຍເຫຼືອນະຄັບ. ກໍຄືເພິ່ນໄດ້ໄປໃຊ້ຊີວິດເອງ ເພິ່ນກໍໄດ້ເວົ້າມາເຕັມປາກວ່າ ຄົນລາວນີ້ເປັນຄົນທີ່ຄ່ອນຂ້າງຈິດໃຈດີນະຄັບ ມີຫຍັງກໍຊ່ອຍ ຖ້າວ່າມື້ໃດບໍ່ມີເຂົ້າກິນນະຄັບ ເພິ່ນກໍໃຫ້ນະຄັບ ແບ່ງໃຫ້ນະ ຄ່ອນຂ້າງຖືວ່າໃຈດີ ໃຈດີແຮງນະຄັບນະ. ອັນນີ້ກໍຖືວ່າເປັນຫຼັກຖານ ເປັນຫຼັກຖານສິ່ງສຳຄັນວ່າຄົນລາວ ແລ້ວກໍຄົນໄທເຮົາເປັນແບບໃດນະຄັບ ມີນ້ຳຈິດນ້ຳໃຈແບບໃດນະພີ່ນ້ອງນະ. ໂອ້ໂຫ ກໍຖືວ່າໄດ້ເບິ່ງຄລິບນີ້ແລ້ວເນາະ ກໍຖືວ່າບໍ່ໜ້າເຊື່ອເລີຍວ່າຊິມີຄົນກຳປູເຈຍນະຄັບ ໄປຢູ່ທີ່ປະເທດລາວນະຄັບ ນະຄັບນະ. ບ່າວຕາວັນກໍຕ້ອງຂອບຄຸນນະຄັບ ຂອບຄຸນບ່າວທ່ຽງທີ່ເພິ່ນໄປສຳພາດເນາະ ກໍຖືວ່າເພິ່ນເປັນຊ່ອງຄ່ອນຂ້າງໃຫຍ່ແຫຼະເນາະພີ່ນ້ອງເນາະ. ບ່າວຕາວັນເອງກໍເພິ່ງເປັນຊ່ອງນ້ອຍໆ ຜູ້ຕິດຕາມແຄ່ 1000 ກວ່ານະຄັບ ກໍເລີຍຕ້ອງຂໍອະນຸຍາດນະຄັບ ທີ່ນຳຄລິບເພິ່ນນະມາເຜີຍແຜ່. ແຕ່ວ່າບ່າວຕາວັນນີ້ເຫັນເອງນະ ກໍເລີຍຢາກມາເຜີຍແຜ່ໃຫ້ທຸກຄົນໄດ້ຮູ້ວ່າ ຄົນລາວກໍຈິດໃຈດີນະພີ່ນ້ອງນະ ປະເທດລາວກໍຖືວ່າມີນ້ຳຈິດນ້ຳໃຈດີນະຄັບ ຊ່ອຍເຫຼືອແບ່ງປັນນະຄັບ ເໝືອນກັບປະເທດໄທ ເໝືອນກັບຄົນໄທທຸກໆຄົນນະຄັບນະ ພີ່ນ້ອງນະ. ໂອ້ ກໍຖືວ່ານ້ອງເຂົານະຄັບ ໂຊກດີແລ້ວນະຄັບ ທີ່ໄດ້ໄປຢູ່ທີ່ປະເທດລາວນະ ບໍ່ໄດ້ຢູ່ທີ່ປະເທດຂະເໝນຕອນນີ້ນະຄັບ. ກໍຖືວ່າຕອນນີ້ກໍມີລູກໃຫຍ່ແລ້ວສອງຄົນນະຄັບເນາະ ກໍອະນາຄົດກໍບໍ່ຮູ້ເພິ່ນຊິໄປຢ້ຽມບ້ານເພິ່ນ ບ້ານພໍ່ເມືອງແມ່ເພິ່ນຫຼືບໍ່ ອັນນັ້ນກໍອີກເລື່ອງໜຶ່ງເນາະພີ່ນ້ອງເນາະ ນະ. ນ້ອງເປັນຄົນ ຖືວ່າເປັນຄົນພູດຈາດີນະຄັບ ນິໄສຄືວ່າຄ່ອນຂ້າງດີນະຄັບ. ໜ້າຈະໄປຢູ່ປະເທດລາວນະ ກໍໜ້າຈະໄດ້ແບບຜູກພັນ ໄດ້ເຈີຄົນທີ່ເຂົາກໍຮຽນຮູ້ດ້ວຍຕົວເຂົາເອງນະຄັບ ພີ່ນ້ອງຄັບເນາະ. ບາງສິ່ງບາງຢ່າງເຮົາບໍ່ຕ້ອງສອນເຂົາ ແຕ່ເຂົາອາດຊິຮູ້ດ້ວຍຕົວເຂົາເອງນະຄັບ. ເພາະວ່າຄົນລາວເອງນະຄັບ ຖ້າຄົນໃດໄດ້ໄປໃຊ້ຊີວິດຢູ່ດີໆນະ ກໍຊິເຂົ້າໃຈ ກໍຊິຮູ້ນະຄັບ. ກັບເຂົ້າກັບນ້ຳນະຄັບ ມີຫຍັງກໍຖືວ່າແບ່ງປັນກັນ ອາດຈະແບ່ງປັນຊ່ອຍເຫຼືອຄົນທີ່ຫາບໍ່ໄດ້ ຫຼືວ່າຄົນທີ່ດ້ອຍກວ່າຈັ່ງຊີ້ນະຄັບນະ. ກໍເປັນຄ້າຍໆຄືກັນກັບທຳນຽມຄົນລາວ ແລ້ວກໍຄົນໄທນະພີ່ນ້ອງຄັບນະ ມີຫຍັງກໍຊ່ອຍເຫຼືອເຊິ່ງກັນແລະກັນຄັບ. ຄລິບນີ້ນະຄັບ ກໍຊິມີປະມານນີ້ຄັບ ມາພູດເຖິງຂອງຄົນຂະເໝນນະຄັບ ທີ່ໄດ້ໄປໃຊ້ຊີວິດຢູ່ທີ່ປະເທດລາວ ຈົນບໍ່ຮູ້ອາຍຸຕົວເອງນະຄັບ ຈົນບໍ່ມີໂອກາດທີ່ຊິໄດ້ກັບມານະຄັບນະ. ຄລິບນີ້ມີຄວາມເຫັນຢ່າງໃດນະຄັບ ກໍຝາກທຸກຄົນຄັບ ຝາກຄອມເມັນ ຝາກກົດໄລກົດແຊນະຄັບ ຝາກເປັນກຳລັງໃຈໃຫ້ບ່າວຕາວັນໄດ້ນະຄັບ. ຄລິບນີ້ຂໍລາທຸກຄົນໄປກ່ອນນະຄັບ ສະຫວັດດີຄັບ.